ປໍ ແມ່ເຖົ້າເຮັດຄັກອີ່ຫຼີ. ຊິກອງເລີຍບໍ່ແມ່ເຖົ້ານີ້ນະ? ຊິກອງເລີຍ ເປັນຢູ່ພີ່ນ້ອງເອີຍ ມັນກໍເລີຍໜັກ. ເອີຍ ມັນຍອມໃຫ້ເພິ່ນຊະ. ຈູດເຕົາລະ 3 ໂລດ 4 ໂລດ. ໂດຍ ສະບາຍດີເດີພີ່ນ້ອງເດີ ສະບາຍດີຕອນແລງໆ ພີ່ນ້ອງເອີຍ. ຊ່ວງເຊົ້າຝົນຕົກ ຊ່ວງເພນຊ່ວງແລງພາກັນໄປຫາໜໍ່ໄມ້ພີ່ນ້ອງເອີຍ ກໍໄດ້ຫຼາຍເຕີບ ຈົນໄດ້ຄ້ອນມາ ໄປສອງຄົນກັບນ້ອງລາຕີ. ພໍດີຊິພາກັນຕົ້ມຢູ່ພີ້ແຫຼະ ຕົ້ມຢູ່ພີ້ຄືເກົ່າ ມື້ຄືນນີ້ກໍຕົ້ມຢູ່ພີ້. ພໍດີຊິຍ່າງໄປຫາແມ່ເຖົ້າ ເພິ່ນກອງຟືນຢູ່ທາງນະ ກັບປ້ານາງ. ຍ່າງໄປຫຼິ້ນນຳເພິ່ນກ່ອນ ຄັນເພິ່ນກອງທັນແລ້ວກໍຊິກອງຊ່ອຍເພິ່ນເລີຍ ເພາະວ່າທັນໄດ້ຄ່ຳ. ຍ່າງໄປຫາເພິ່ນກ່ອນ ເພິ່ນກອງຟືນຢູ່ທາງນັ້ນ ຊິໃຊ້ກ້ອງຄູ່ໄປເລີຍພີ່ນ້ອງ ຈັ່ງເຫັນເຖິງທາງໜ້າທາງຫຼັງ ເຫັນເບິດຄູ່ວິວເລີຍ. ແມ່ເຖົ້າເພິ່ນຢູ່ທາງນັ້ນ ເພິ່ນກຳລັງກອງຟືນຢູ່ຜູ້ດຽວ. ປ້າ ມີແຕ່ດົ້ນໃຫຍ່ໆ ມຶງໄປຫາລາວກ່ອນ ໄປກອງຊ່ອຍລາວກ່ອນ. ຄັນລາວພວມກອງ ຢ້ານແຕ່ລາວເມືອກ່ອນຫັ້ນແຫຼະ. ລອງຖ່າຍໝູດນີ້ລອງເບິ່ງພີ່ນ້ອງ ຈັກຊິລາຍຕາ ຫຼືຈັກຊິເປັນແນວໃດ. ໂອ້ຍ ແມ່ເຖົ້າ ປ້າ ແມ່ເຖົ້າເຮັດຄັກອີ່ຫຼີ. ຊິກອງເລີຍບໍ່ແມ່ເຖົ້ານີ້ນະ? ຊິກອງເລີຍບໍ່ ຊິຍໍຊ່ອຍນີ້? ໂອ້ ມື້ອື່ນກ່ອນ. ເອີ ຜູ້ ເພິ່ນບັກໃຫຍ່ໜຶ່ງ. ສະບາຍດີເດີແມ່ເຖົ້າເດີ. ສະບາຍດີ. ຊິເຮັດໃຫ້ມັນແລ້ວຫັ້ນບໍ່ ອັນນີ້ນະ ຄາງມັນນະ? ເອີຍ ຢາຍໄວ້ນີ້ ຢາຍ. ເອີ ແມ່ເຖົ້າເຮັດ ແຕ່ພີ່ນ້ອງເອີຍ ລາວເຮັດຜູ້ດຽວລາວ ເບິ່ງພື້ນລາວ ເບິ່ງ ກັບເປັນກ້ອງປົກກະຕິກ່ອນ ຊິລາຍຕາຍ້ອນພີ່ນ້ອງເອີຍ. ໂອ້ ພີ່ນ້ອງນີ້ ໄມ້ເພິ່ນ ຈັກໄມ້ຫຍັງເນາະແມ່ເຖົ້າເນາະ ໃຫຍ່ຄັກອີ່ຫຼີ. ຊື້ເພິ່ນບໍ່ແມ່ເຖົ້ານີ້ນະ? ເອີ ລົດເທົ່າໃດ? 150,000. ເອີ ສອງລົດບໍ່ນີ້ນະ? ລວມທັງໂຕນີ້ບໍ່? 150,000 ສອງລົດ 300,000 ໄດ້ສ່ຳນີ້ແຫຼະພີ່ນ້ອງນີ້. ແມ່ເຖົ້າລາວກຳລັງໃສ່ ຄືໃສ່ຄາງມັນ. ທາງນັ້ນກະກອງຖ່ານປ້ານາງ ທາງນັ້ນກະໄດ້. ແຂງແຮງແມ່ເຖົ້າ ຍໍໄດ້ເສີຍ. ໃນລະດັບໜຶ່ງຍໍບໍ່ໄດ້ແລ້ວ ສ່ຳນາແມ່ເຖົ້ານີ້ ເປັນເທົ່າໃດໂລລະ? ຢາກວ່າເປັນ 10 ປາຍ 10 ປາຍໂລລະ. ເຈັດແປດຄາງ ໃສ່ຖີ່ຄັກເນາະແມ່ເຖົ້າ ກັນມັນຖະຫຼົ່ມ. ຄາງລະຖີ່ໆ ວ່າຊິ ກໍລະວ່າກອງຊິຍໍຊ່ອຍເລີຍຊັ້ນເນາະ ເຫັນໄມ້ບັກໃຫຍ່ນີ້ ໃສ່ ເອີ ຢ້ານໃສ່ແປນີ້ບໍ່ທັນບໍ? ເພິ່ນຊິໃສ່ຮອງພື້ນມັນສາກ່ອນ ຢ້ານບໍ່ທັນ ຊິປູພື້ນ. ມາຖ້າຊິຍໍອັນປູພື້ນນີ້ຊ່ອຍ ເຈົ້າຈັດເອົາ. ສູ້ແດດເດ້ພີ່ນ້ອງ ສູ້ແສງເນາະ ສຽງມັນມືດ. ພາກັນໜຶ້ງໜໍ່ໄມ້ຢູ່ພີ້ ກໍເລີຍກັນໃນມື ໜຶ້ງກໍບໍ່ຍັງມື ໜຶ້ງຢູ່ພີ້ແລ້ວ ເມືອພັດເພື່ອຊິມ້ຽນກາບມັນ ເພື່ອຊິເປືອງຟືນ ກໍມີ ຈັກຊິເອົາຟືນມາທາງໃດ ຢູ່ພີ້ຍັງວ່າມີຟືນ. ຕໍ່ໄປສຸດເລີຍ ໃຫຍ່ເນາະ. ຕົວໃຫຍ່ ຂອງພື້ນແລ້ວເນາະ ໃຫຍ່ໆ ເອີ 150,000. ໃຊ້ເວລາວ່າງເປັນປະໂຫຍດພີ່ນ້ອງເອີຍ. ຊ່ວຍເຖົ້າກ່ອນ. ຈັກວ່າສູງ ຈັກວ່າມັນສູງພຸ້ນ ນີ້ ດີແລ້ວ ມັນຍັງແຂງ ຍັງແຂງ. ຍ່າງເອົາດຳ ທຳນີ້ ມາ ມາ ບອກພໍ່ນະ ສີ່ກໍພໍ. ດຽວໄມ້ໃຫຍ່ກໍເອົາໄມ້ໃຫຍ່ເດ້. ເຈົ້າອອກມາພີ້ ເຈົ້າອອກມາພີ້. ທາງເທິງນີ້ ເພາະວ່າມັນຊິໄດ້ຮັບນ້ຳໜັກຫຼາຍ ໄມ້ໃຫຍ່. ໄມ້ໃຫຍ່. ຊິໄດ້ໄມ້ໃຫຍ່ນີ້ຂຶ້ນ ທາງລຸ່ມນັ້ນຍັງວ່າໄມ້ມັນບໍ່ໜັກປານໃດ. ໂຕໃດ? ໃຜເອົາມາ? ໂຕໃດ? ຍັງມີຢູ່ບໍ່ໂຕຊື້ນີ້? ຍັງ. ຍັງພື້ນສອງໂລດ. ບັງກ້ອງແລ້ວ. ໂອ້ ເອົາໄມ້ນ້ອຍໂລດໜຶ່ງ ເອົາໄມ້ໃຫຍ່ອີກໂລດໜຶ່ງ. ໄດ້ບໍ່ແມ່ເຖົ້າ? ມາ ມາ ລົງມາ ຊ່ອຍອັນນີ້ກໍດີ. ໄມ້ເປັນພີ່ນ້ອງເອີຍ ມັນຊິໜັກໆແດ່. ເອີ ນະ. ບໍ່ໄດ້ອີກ. ມັນໄມ້ຍັງເປັນຢູ່ພີ່ນ້ອງເອີຍ ມັນກໍເລີຍໜັກ. ເອີຍ ມັນຍອມໃຫ້ເພິ່ນຊະ ແນມມາແຕ່ພຸ້ນດອກ ມາແຕ່ປ່າໜໍ່ໄມ້ ແນມມາແລ້ວກໍເຫັນຍໍຢູ່ຜູ້ດຽວ. ແກະສຸກສ່ຳນີ້ແຫຼະ. ພື້ນໄດ້ສ່ຳນີ້ຖືວ່າງາມເດ້. ງາມ. ໃຫ້ຊື້ເນາະ. ນີ້ນະ. ຊຸມສອງອັນປະມານນີ້ ໄປທາງລຸ່ມມັນບໍ່? ໄດ້ສ່ຳນີ້ແຫຼະ. ໄມ້ຕົວນີ້ເດ້ຊະ. ເອີ ເອົາໃສ່ເບິດບໍ່? ແມ່ເຖົ້າເອົາອີຊື່ທາງນີ້ມາ ໄມ້ຕາຍນີ້ເອົາອີຊື່ທາງປະມາ. ເອົາໄມ້ໃໝ່ ເອົາໄປຊື່ທາງປະມາ. ໃຊ່ ຊື່ທາງນັ້ນ. ເອົາໃສ່ເທມ ເອົາມັນຄົດ ຄົດເນາະ. ລອງປົງເບິ່ງກ່ອນ ປົງທັງຕ່າວທັງໃດໆກໍທັງນັ້ນ ຕ່າວເບິ່ງກ່ອນຈັກໜ້ອຍ. ມັນຄົດ ໄອ້ຕົວນີ້ໄດ້ຢູ່ນີ້. ເອົາ ເຈົ້າຂາວ ເອົາ ເຈົ້າຂາວນີ້ເອົາ. ຈູດເຕົາລະ 3 ໂລດ 4 ໂລດ. ມັນໄດ້ສ່ຳນີ້ໄດ້ໄໝຄັບ? ມັນໄດ້ສ່ຳນີ້ໄດ້. ຈ້າງນີ້ ຫາພື້ນນ້ອຍໃສ່ເອົາບໍ່? ໄດ້ຂະຫຍາຍມັນນະ ໜ້າດຳນີ້ ເຄືອກ່ຽວ. ຕໍ່ແລ້ວເນາະ. ເອົາໄມ້ນ້ອຍກໍໄດ້ແລ້ວ. ໂອເຄ ນີ້ທາງກາງ ເຜື່ອໄວ້ ຢ້ານບໍ່ໄໝ້ ໄຄແຮງຢູ່ທາງກາງເນາະ. ແມ່ນ. ອາດຊິບໍ່ໄດ້ຍິນສຽງເດີພີ່ນ້ອງເດີ ຢູ່ໃກ້ກ້ອງ. ແຖວຄົດປານນັ້ນມັນກໍຍັງເຈັບ ໄມ້ເຄັງມັນຄົດປານນັ້ນ. ໄມ້ເຄັງໂຕໃຫຍ່ໆ ມັນໜ້ອຍນັກ ມັນຊິຊື່ໆ ແທບຊິບໍ່ມີ ຄົດຄູ່ຕົ້ນ. ໂອ້ ກຳລັງເປັນຮູບເປັນຮ່າງ. ເຕົາແມ່ເຖົ້າປະມານສາມສີ່ລົດ ລາວໃສ່ແຕ່ລະເທື່ອ ເທື່ອກໍສາມລົດ ສີ່ລົດ ເທິງໄມ້ແຊມ. ໂອ້ ລາວພັນໄມ້ໃສ່ ມີຈັກມີຫຍັງພີ່ນ້ອງ ໃສ່ພ້າຢ່າງດຽວ. ໄຄແຕ່ຍາມຝົນ ກະໄຄຢ່າງໜຶ່ງເສຍຢ່າງໜຶ່ງ ມັນກະຂີ້ເຖົ້າກະຊິບໍ່ໄດ້ຫົດນ້ຳພີ່ນ້ອງນີ້ ສ່ຳຊິຊ້ອນໃສ່ມັນກະບໍ່ໄດ້ໄງ່ເຂົ້າປາກເຂົ້າດັງ ແຕ່ວ່າມັນຊິຍາກເວລາເຮົາເຜົາ ຝົນຕົກແລ້ວຖ່ານປຽກ ມັນບໍ່ຢາກໄໝ້. ບັດຍາມແລ້ງຂີ້ຝຸ່ນຄວັນກຸ້ມໆ ພັດວ່າສຳບາຍ ເວລາເຜົາ ເວລາຖົມນີ້ຍາກຄວັນ ແລ້ວເຜົາບໍ່ໄດ້ຫານ້ຳຫົດອີກ. ແນມມາແຕ່ພຸ້ນແຫຼະພີ່ນ້ອງ ເຫັນລາວເຮັດຢູ່ ໂອ້ ມາແຕ່ທາງພຸ້ນ ແຈນະພຸ້ນແຫຼະ ມາທາງນີ້ເຫັນເພິ່ນເຮັດຢູ່ຜູ້ດຽວ ກໍເລີຍມາຫາເພິ່ນ ມາສ່ອງເບິ່ງ. ເບິດໄມ້ແລ້ວເພິ່ນວ່ານະ ເບິດຖ້າມື້ອື່ນ ໂຕໃດມັນບໍ່ຄັກກໍສ່ຽນເອົາແມ່ເຖົ້າເອີຍ ຍໍເຂົ້າເປົາໄວ້ໃຫ້ມັນຈັ່ງບໍ່ໜັກ ມີແຕ່ສ່ຽນຢູ່ໃນກອງ ຈັ່ງບໍ່ໄດ້ຍໍໄກ. ໄຄແຕ່ເຂົາເຈົ້າຕັດມາໃຫ້ໂລດນີ້ ໄຄແຕ່ມັນຊື່ ໄມ້ຊື່ ມັນຊິກອງງ່າຍແດ່ເດ້ ມັນຊິແຈບກັນເລີຍ. ເຈັດແປດດຸ້ນໄມ້ໃຫຍ່ເພິ່ນກໍໄດ້ ເຕັມທີ່ລະບັດຍໍຂຶ້ນນີ້ ແມ່ເຖົ້າ ຍໍໄຫວບໍ່ ຄືໃຫຍ່ແທ້. ເບິ່ງແດ່ ຈັກໄມ້ຫຍັງ ໄມ້ຍາງບໍ່ ຫຼືໄມ້ຫຍັງ? ອັນນີ້ແຫຼະ ຽງໂມງ ມາຫົວພອງຫັ້ນເດ້. ມາເອົາເຫຼັກເລີງຫັ້ນ. ເຫຼັກເລີງລົງ. ຕົວນີ້ລະໄວ້ແຊມ ປືນນ້ອຍ ເພິ່ນຄ່ອຍຊີນເອົາ. ເບິດໄມ້ເດ້ພີ່ນ້ອງ. ນີ້ໂຕພໍກະເທີນບັດນີ້ ເພິ່ນຖ້າເຂົາເຈົ້າເອົາມາມື້ອື່ນຈັ່ງຊິກອງຕໍ່. ເພິ່ນຊິເອົາມາສົ່ງຢູ່ສອງລົດມື້ອື່ນ. ເພິ່ນສັ່ງເຂົາເຈົ້າລົດ 300,000 ຫາກໍເອົາມາສອງລົດ ຍັງອີກສອງລົດ ພໍດີເປັນສີ່ລົດ ພໍດີເຜົາ. ໂອ້ ເຕົາປານາງທາງນະ ຖົມແລ້ວຍັງແຕ່ທາງປາກມັນ ບ່ອນຊິຈູດຍັງໜ້ອຍໜຶ່ງ. ໄຄດອກຍາມນີ້ ມັນບໍ່ງ່າຍພີ່ນ້ອງ. ອັນນີ້ເປັນໄມ້ອ້າຍສຸກ ໄມ້ບັກໃຫຍ່ ໄມ້ເພິ່ນ ເປັນໄມ້ເຂົາເຈົ້າໂຕນະ ເຂົາເຈົ້າຖາງແລ້ວໄຟ ອັນນີ້ຕາຂ່າຍໄຟຟ້າ ແລ້ວເພິ່ນຕັດອອກ ມັນຕັນທາງ ແລ້ວມັນໃຫຍ່ ບໍ່ມີໃຜເອົາ ເພິ່ນເອົາມາ ແຕ່ເພິ່ນຍໍໄດ້ຜູ້ດຽວ ຍໍໄດ້ຜູ້ດຽວເພິ່ນ ບໍ່ມີໃຜເຮັດນຳໄດ້ ມັນໃຫຍ່ ຈົນເຈັບແອວພຸ້ນແຫຼະ ຍໍກໍໄດ້. ໄມ້ເປັນອຸ້ມສອງອຸ້ມ. ໄປພັກຜ່ອນບັດນີ້ແມ່ເຖົ້າ. ເພິ່ນຊິນງາມໄວ້. ໂຕນີ້ເອົາໄວ້ໃສ່ທາງປາກມັນນີ້ ປືນເກົ່າແລ້ວ ຈູດ ຕ້ອງໄດ້ໃຊ້ຟືນແຫ້ງຫຼາຍໆ ພີ່ນ້ອງ ເພາະວ່າໄມ້ມັນໃຫຍ່ພຸ້ນ ໄມ້ຕົ້ນບັກໃຫຍ່ນີ້ ແຕ່ເກົ່າໄມ້ຕົ້ນນ້ອຍໆ ນີ້ກໍຍັງຍາກແລ້ວ ບໍ່ຢາກໄໝ້. ໄດ້ຫຍັງກິນແລງນີ້ແມ່ເຖົ້າ? ໄດ້ກິນບໍ່ລະມື້ແລງ ຍັງບໍ່ທັນຮູ້ຊ້ຳ ຍັງສີນຟືນຢູ່ ບໍ່ຮູ້ວ່າແນວຊິກິນແລງ. ມາ ນ້ຳກໍລົ້ນໜອງ. ຢ້ານໄດ້ກິນກະປູ ເພິ່ນເອົາໄປໃຫ້ເພິ່ນຄືນນີ້ ເພິ່ນວ່ານະ ກະປູຂວາງແຫ. ໄປ ຄັນເບິດແນວຍໍແລ້ວຊິຍ່າງເມືອປະໄດ້ບັດນີ້. ເພິ່ນສີນຟືນນ້ອຍໃສ່ ເບິດຟືນຍໍໃຫ້ເພິ່ນລະ ເມືອກ່ອນ ກັບເມືອເຕົາຖ່ານພຸ້ນລະ ໄປຕົ້ມໜໍ່ໄມ້ຢູ່ພຸ້ນນະ. ໝາກອຶ ໝາກອຶ ໝາກອຶປະບົນ ກຳລັງເປັນໝາກ ລະປູກໄວ້ເລາະແຄມໜອງ. ນີ້ຫຼາຍໝາກເດ້ ນ້ອຍໆ ນີ້ແກງໃສ່ໜໍ່ໄມ້. ຍ່າງມາແລ້ວພີ່ນ້ອງເອີຍ ເພິ່ນເບິດຟືນແລ້ວ ມາຖ່າຍບັນຍາກາດໃຫ້ເບິ່ງ ເທິງທາງໜ້າເທິງທາງຫຼັງພີ່ນ້ອງ ບັນຍາກາດທາງເຕົາຖ່ານ. ໂອ້ ທາງໜ້າກໍວິວງາມໆ ທ້ອງໜອງນ້ຳ ຕອນປະມານ 8 9 ໂມງແຕ່ລະມື້ນີ້ຊິເຫັນຄວາຍລົງແມບພີ່ນ້ອງ ຄ່ຳມາແລ້ວເພິ່ນໄລ່ເມືອແລ້ວ. ຄວັນກຸ້ມໆ ຈັກເພິ່ນຈູດຫຍັງ ມີຫຼັກໄຟ ໄຟແຮງສູງຜ່ານ ຫຼັກນີ້ກໍໃກ້ໆເຕົາຖ່ານເລີຍ ລຳໃຫຍ່. ມັນກໍເຕືອນໄວ້ຢູ່ ຄາຍແຕ່ບໍ່ມີຜູ້ຂີ້ດື້ປານໃດແຖວນີ້ ບໍ່ມີເດັກນ້ອຍຂີ້ດື້ ຢ້ານເຂົາຂຶ້ນ ອັນຕະລາຍພີ່ນ້ອງ. ເປັນລິງນ້ຳມັກຈັບໄວ້ຢູ່ ຂັບມາໄດ້ຍິນສຽງຂຽດຮ້ອງສະໜັ່ນຢູ່ນີ້. ຝົນຕົກ ກໍເລີຍຮ້ອງເນາະສະໜັ່ນ. ບໍ່ອຶດນ້ຳລ້າງ ນ້ຳຫຼາຍ ຝົນຕົກ ຕົກລິນຕັ້ງແຕ່ທັນໄດ້ແຈ້ງ ມື້ນີ້ກະຫາກະປະມານເບິ່ງ 12 ໂມງຈັ່ງໄດ້ອອກມາພີ້ພີ່ນ້ອງ 12 ໂມງ ຫຼື ບ່າຍໂມງແຫຼະ ຈັ່ງໄດ້ອອກມາເຕົາຖ່ານພີ້ນະ. ພາກັນໄປຫາໜໍ່ໄມ້ ມາກໍພໍດີຄ່ຳ ເພື່ອມາກໍໄດ້ ເພາະວ່າຝົນຕົກ ອອກເຮືອນບໍ່ໄດ້ ກໍໄດ້ຫຼາຍເຕີບ ໜໍ່ໄມ້ກໍພໍດີຊິພາກັນຕົ້ມເລີຍ ຈັ່ງເຂົ້າເມືອ. ກະມືດຄືມື້ກ່ອນແຫຼະ ມືດຄືວານນີ້ແຫຼະ ມື້ນີ້ກະໄດ້ ຊິພາກັນຕົ້ມໜໍ່ໄມ້ຢູ່ພີ້ ກະບອກແມ່ເຖົ້າເພິ່ນແລ້ວ ເພິ່ນຢູ່ທາງພຸ້ນ. ບ່າວເກັ່ງກະເຂົ້າເມືອຢູ່ຫວ່າງກີ້ນີ້ ມາສະໂຄມປະໄວ້ ເພາະວ່າບໍ່ມີໂຄມເຍືອງ ເຂົ້າເມືອພຸ້ນນັ້ນ ມັນກະຍາກພີ່ນ້ອງ ພື້ນທີ່ ມາກບ່ອນແກະກາບ ມັນກະຊິເປື້ອນຫົກແຖວເຮືອນຫັ້ນອີກ ເລີຍບໍ່ເອົາເມືອ. ມີແຕ່ແກະແຖວນີ້ກະກວາດໂຮມໄວ້ ຈູດມື້ມັນແດດ ເທິງພື້ນເທິງຫຼົວ ເຮົາກະຫາແຖວປ່ານີ້ແຫຼະ ແລ້ວກະຖ່ານມັນກະມີຢູ່ນີ້ ເມືອຢູ່ເຮືອນເປືອງຫຼາຍຢ່າງ ຈັກນ້ຳຈັກຫຍັງ ເປືອງຫຼາຍແນວ ກະເລີຍຢູ່ພີ້ຊະ. ມີແຕ່ບອກເພິ່ນວ່າຊິເມືອຄ່ຳໆນີ້ເດີ ຊິຕົ້ມໜໍ່ໄມ້ ຫຼາຍເຕີບວ່າ ຫຼາຍກວ່າມື້ກ່ອນ ເພິ່ນກະວ່າຕົ້ມໂລດ. ໄປ ຍ່າງເມືອຕູບກ່ອນບາດນີ້ພີ່ນ້ອງເອີຍ ກັບກ່ອນ. ເອົາ ສຳລັບຄລິບນີ້ ບ່າວເກັ່ງກະຊິຂໍຈົບຄລິບເດີພີ່ນ້ອງເດີ ມາຖ່າຍບັນຍາກາດໃຫ້ເບິ່ງ ຍາມແລງໆ ພີ່ນ້ອງເອີຍ. ໂດຍສຳລັບຄລິບນີ້ ບ່າວເກັ່ງຂໍກ່າວຄຳວ່າສະບາຍດີເດີ.